ການປະກວດນາງສາວຜ້າໄໝລາວ 2026 ຮອບຄັດເລືອກ ໄດ້ຈັດຂຶ້ນໃນວັນທີ 21 ກໍລະກົດ 2026 ທີ່ກອງສິລະປາກອນກອງທັບ, ໂດຍການເປັນປະທານຂອງທ່ານ ເທບນິມິດ ມະໂນສິງ ປະທານໂຄງການປະກວດນາງສາວຜ້າໄໝລາວ, ເຂົ້າຮ່ວມໂດຍທ່ານນາງ ກິ່ງຕາວັນ ທອງວິດາວອນ ຫົວໜ້າພະແນກແຂ່ງຂັນ ກົມຂະບວນການຊາວໜຸ່ມ ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີຄະນະກຳມະການ, ແຂກກິດຕິມະສັກ, ຜູ້ສະໜັບສະໜູນ ແລະ ແຂກຖືກເຊີນເຂົ້າຮ່ວມ. ພາຍໃນງານ, ບັນດານາງສາວຜູ້ເຂົ້າປະກວດຈຳນວນ 24 ຄົນ ໄດ້ຮ່ວມສະແດງຄວາມງາມ, ຄວາມສາມາດ ແລະ ບຸກຄະລິກະພາບ ຜ່ານການນຸ່ງຊຸດໃນແຕ່ລະວາລະ ປະກອບມີຊຸດປະຈຳໂຄງການ, ຊຸດບູຮານ ແລະ ຊຸດເຈົ້າສາວ ຈາກຫ້ອງເສື້ອຊັ້ນນຳທີ່ໃຫ້ການສະໜັບສະໜູນໂຄງການ. ແຕ່ລະຄົນໄດ້ຖ່າຍທອດສະເໜ່, ຄວາມໝັ້ນໃຈ ແລະ ເອກະລັກຂອງຕົນຕາມຫຼັກເກນການຕັດສິນຂອງຄະນະກຳມະການ. ນອກຈາກນັ້ນ, ນາງສາວທັງ 24 ຄົນ ຍັງໄດ້ຮ່ວມຕອບຄຳຖາມຈາກຄະນະກຳມະການ ເພື່ອປະເມີນຄວາມຮູ້, ໄຫວພິບ, ຄວາມສາມາດໃນການສື່ສານ ແລະ ວິໄສທັດຕໍ່ການອະນຸລັກ ແລະ ສືບສານຄຸນຄ່າຜ້າໄໝລາວ ຄວບຄູ່ກັບວັດທະນະທຳອັນດີງາມຂອງຊາດ. ແລະ ພິເສດໃນງານຍັງໄດ້ມີການອຳລາຕຳແໜ່ງຂອງນາງສາວຜ້າໄໝລາວປະຈຳປີ 2025 ເພື່ອສົ່ງຕໍ່ພາລະກິດ ແລະ ຂໍອະໄພທ່ານຜູ້ຊົມ ແລະ ເປີດສາກສູ່ການຄົ້ນຫານາງສາວຜ້າໄໝລາວຄົນໃໝ່ ທີ່ຈະເຂົ້າມາສືບຕໍ່ພາລະກິດໃນການອະນຸລັກ, ສົ່ງເສີມ ແລະ ເຜີຍແຜ່ຄຸນຄ່າຜ້າໄໝລາວສູ່ສັງຄົມ ແລະ ສາຍຕາຂອງນານາຊາດ. ໃນໂອກາດດຽວກັນ, ຄະນະຈັດງານໄດ້ປະກາດຜົນການຄັດເລືອກຜູ້ທີ່ໄດ້ຮັບຕຳແໜ່ງນາງສາວຂວັນໃຈຜ້າໄໝລາວ 2026 ເຊິ່ງໄດ້ແກ່ MPL 12 ນາງ ເມລິສາ ວຽງສະຫວັນ ຕົວແທນຈາກແຂວງເຊກອງ. ສຳລັບຮອບປະກວດ, ຂໍອະໄພ, ສຳລັບການປະກວດຮອບຕັດສິນ ຈະໄດ້ຈັດຂຶ້ນໃນວັນທີ 25 ກໍລະກົດ 2026 ເວລາ 18 ໂມງ 00 ທີ່ສູນການຄ້າໄອເຕັກ ນະຄອນຫຼວງວຽງຈັນ, ເຊິ່ງປະຊາຊົນສາມາດຕິດຕາມຮັບຊົມການຖ່າຍທອດສົດຜ່ານເພຈນາງສາວຜ້າໄໝລາວ ເພື່ອຮ່ວມສົ່ງແຮງໃຈໃຫ້ແກ່ຜູ້ເຂົ້າປະກວດ ແລະ ຮ່ວມເປັນກຳລັງໃຈໃນການຄົ້ນຫານາງສາວຜ້າໄໝລາວປະຈຳປີ 2026. ບຸນຊ່ວງເຮືອປະຈຳປີ 2026 ຢູ່ທີ່ເມືອງປາກຊັນ ແຂວງບໍລິຄຳໄຊ ຈະໄດ້ຈັດຂຶ້ນໃນວັນທີ 1 ຫາ 2 ສິງຫານີ້, ໂດຍມີເຮືອຊ່ວງ 40 ກວ່າລຳຈາກທົ່ວປະເທດ ຈະເຂົ້າຮ່ວມຊິງໄຊຢູ່ທີ່ປາກຊັນ, ເຊິ່ງນັບໄດ້ວ່າເປັນບຸນຊ່ວງເຮືອປາງໃຫຍ່ລະດັບປະເທດທີ່ມີຄວາມຟົດຟື້ນມ່ວນຊື່ນ, ເປັນການປະລອງຄວາມແຂງແຮງຂອງສີພາຍເຮືອຊ່ວງແຕ່ລະທ້ອງຖິ່ນ, ທັງປົກປັກຮັກສາຮີດຄອງ ປະເພນີວັດທະນະທຳອັນດີງາມຂອງຄົນລາວ ທີ່ສືບທອດມາແຕ່ບູຮານ ແລະ ກໍເປັນການສົ່ງເສີມການທ່ອງທ່ຽວໃຫ້ມີບັນຍາກາດທີ່ຟົດຟື້ນອີກດ້ວຍ. ສຳລັບເຮືອ 30 ສີພາຍໃນບຸນຊ່ວງເຮືອປາກຊັນປີນີ້ ກໍປະກອບມີເຮືອກຸຫຼາບແດງ, ເຮືອສະຫຼາມໄຊ ລັດສະໝີນຳໂຊກ, ເຮືອເທບສອນໄຊ ພອນປະກາສິດ, ເຮືອໄກ່ທອງຈະເລີນສຸກ, ເຮືອນ້ອງນາວິນ, ເຮືອເທພອນໄຊສະຫວັນນະເຂດ, ເຮືອທິດາສຸດໃຈ, ເຮືອອະພິມາ, ເຮືອເທບປັນຍາສິນ ແລະ ອື່ນໆ. ສ່ວນເຮືອປະເພດ 12 ສີພາຍ ໃນບຸນຊ່ວງເຮືອປາກຊັນໃນປີນີ້ ປະກອບມີເຮືອເຈົ້າພາບປາກຊັນ, ເຮືອສາມສີນາຄາ, ເຮືອ 12 ລາສີ, ເຮືອເທບມັງກອນທອງ, ເຮືອເຈົ້າພໍ່ປາກນ້ຳຊັນ, ເຮືອເຈົ້າພໍ່ສາຍພູຫຼວງ, ສິງສະຫວັນ, ເທບນົນທອງ, ອະນຸສອນຟາມ, ສະຫຼາມໄຊ, ເຮືອອະພິມາ ແລະ ອື່ນໆ. ສຳລັບແຊ້ມໃນປີ 2025 ທີ່ຜ່ານມາ ແມ່ນເຮືອອະພິມາຈາກແຂວງວຽງຈັນ ສາມາດຄອງອັນດັບໜຶ່ງໄດ້ທັງສອງປະເພດການແຂ່ງຂັນ. ເຊິ່ງບຸນຊ່ວງເຮືອປາກຊັນປີນີ້ ກໍຈະໄດ້ມີການຖ່າຍທອດສົດຜ່ານທາງເຟສບຸກເຮືອຊ່ວງຄູ່ທະນີ ຂໍອະໄພ, ເຮືອຊ່ວງຄູ່ນາທີ. ທ່ານສາມາດຕິດຕາມຮັບຊົມໃຫ້ກຳລັງໃຈແກ່ສີພາຍເຮືອຊ່ວງໄດ້. ສຳລັບກອງປະຊຸມດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 21 ກໍລະກົດ 2026 ໂດຍການເປັນປະທານຂອງທ່ານ ທອງສະລິດ ມັງນໍເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທັງເປັນປະທານຄະນະກຳມາທິການແຫ່ງຊາດເພື່ອພັດທະນາຊັບພະຍາກອນມະນຸດ. ພ້ອມດຽວກັນນັ້ນຍັງມີຄະນະນຳຈາກບັນດາກະຊວງເຂົ້າຮ່ວມທັງເຊິ່ງໜ້າ ແລະ ອອນລາຍອີກດ້ວຍ. ໃນກອງປະຊຸມດັ່ງກ່າວ, ທ່ານ ທອງສະລິດ ມັງນໍເມກ ໄດ້ກ່າວວ່າ, ໃນໄລຍະຜ່ານມາ, ການພັດທະນາຊັບພະຍາກອນມະນຸດກໍມີຄວາມຄືບໜ້າພໍສົມຄວນ. ຕະຫຼອດໄລຍະ 30 ກວ່າປີມານີ້, ພາຍໃຕ້ການຊີ້ນຳຂອງພັກ, ພື້ນຖານໂຄງລ່າງໄດ້ຮັບການປັບປຸງ, ດັດຊະນີຊັບສິນມະນຸດເພີ່ມຂຶ້ນຈາກ 46.4 ໃນປີ 2003 ມາເປັນ 75.30 ໃນປີ 2025. ດັດຊະນີພັດທະນາມະນຸດເພີ່ມຂຶ້ນຈາກ 0.405 ໃນປີ 1990 ມາເປັນ 0.617 ໃນປີ 2023 ຖືວ່າເພີ່ມຂຶ້ນ 50 ສ່ວນຮ້ອຍ. ເຊິ່ງເປັນພື້ນຖານໃຫ້ແກ່ການຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ, ແຕ່ເຖິງຢ່າງໃດກໍດີ, ກໍຍັງມີຂໍ້ຄົງຄ້າງທີ່ຕ້ອງເລັ່ງແກ້ໄຂ, ເປັນຕົ້ນແມ່ນການຜັນຂະຫຍາຍມະຕິເປັນແຜນງານຕົວຈິງຍັງຊັກຊ້າ, ການປະຕິຮູບການສຶກສາບໍ່ທັນແຂງແຮງ, ຫຼັກສູດບໍ່ທັນສະໄໝ, ຂາດງົບປະມານ ແລະ ນະໂຍບາຍຊຸກຍູ້ຄູຢູ່ເຂດຫ່າງໄກ. ໂຄງລ່າງສາທາລະນະສຸກ ແລະ ສີມືແຮງງານຍັງບໍ່ທັນກັບເຕັກໂນໂລຊີ ແລະ ຄວາມຕ້ອງການຂອງຕະຫຼາດ. ສຳລັບຮ່າງມະຕິສະບັບດັ່ງກ່າວນີ້ ໄດ້ຜ່ານຂະບວນການຄົ້ນຄວ້າຢ່າງລະອຽດ ແລະ ວິທະຍາສາດ ໂດຍຄະນະກຳມາທິການແຫ່ງຊາດເພື່ອການພັດທະນາຊັບພະຍາກອນມະນຸດ ຮ່ວມກັບບັນດາກະຊວງຂະແໜງການ. ປັດຈຸບັນໄດ້ຮັບການປັບປຸງມາຮອດຮ່າງທີ 24 ສະບັບປັບປຸງໃນຄັ້ງວັນທີ 12 ກໍລະກົດ ປີ 2026 ໂດຍມີມາດຕະການຈັດຕັ້ງປະຕິບັດທີ່ຊັດເຈນ ຢ່າງເຊັ່ນ ການເຊື່ອມຊຶມໃນທຸກຂັ້ນ, ການແບ່ງຂັ້ນຄຸ້ມຄອງທີ່ລະອຽດ, ການເພີ່ມການມີສ່ວນຮ່ວມຂອງທົ່ວສັງຄົມ, ການປັບປຸງນິຕິກຳ ແລະ ການສ້າງແຫຼ່ງທຶນສະເພາະ ເພື່ອຮັບປະກັນໃຫ້ມະຕິສະບັບນີ້ປາກົດຜົນເປັນຈິງ. ໃນກອງປະຊຸມຄັ້ງດັ່ງກ່າວນີ້ ຍັງໄດ້ຮັບຟັງເນື້ອໃນຮ່າງມະຕິທີ່ສຳຄັນຂອງກົມການເມືອງ ວ່າດ້ວຍການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ, ຕອບສະໜອງໃຫ້ແກ່ການພັດທະນາໃນເງື່ອນໄຂໃໝ່. ພ້ອມດຽວກັນນີ້ ກໍຍັງໄດ້ຮັບຟັງການນຳສະເໜີຈາກຜູ້ຊ່ຽວຊານຈາກມະຫາວິທະຍາໄລແຫ່ງຊາດ, ຫ້ອງການທະນາຄານໂລກປະຈຳ ສປປ ລາວ ທາງດ້ານວິທະຍາການຄິດໄລ່ຕົວຊີ້ບອກຂອງຄາດໝາຍສູ້ຊົນໃນແຕ່ລະປີຈົນຮອດປີ 2055 ແລະ ປະກອບຄຳຄິດຄຳເຫັນຮ່ວມກັນຢູ່ໃນກອງປະຊຸມຄັ້ງດັ່ງກ່າວນີ້ ແລະ ນີ້ ໃນວັນທີ 21 ກໍລະກົດ 2026 ທີ່ປະເທດຟີລິບປິນ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ໄດ້ນຳພາຄະນະຜູ້ແທນລາວເຂົ້າຮ່ວມພິທີເປີດກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 59 ຢ່າງເປັນທາງການ, ໂດຍມີບັນດາລັດຖະມົນຕີຕ່າງປະເທດອາຊຽນ, ເລຂາທິການໃຫຍ່ອາຊຽນ ແລະ ແຂກຮັບເຊີນຈາກບັນດາຂະແໜງການຕ່າງໆ. ພາຍຫຼັງພິທີເປີດກອງປະຊຸມ, ທ່ານ ທອງສະຫວັນ ພົມວິຫານ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 59 ແບບຄົບຄະນະ ແລະ ກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 59 ແບບວົງແຄບ. ໃນນັ້ນໄດ້ປຶກສາຫາລືກ່ຽວກັບການເສີມສ້າງປະຊາຄົມອາຊຽນໃຫ້ມີຄວາມເຂັ້ມແຂງ, ການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2045, ປຶກສາຫາລືກ່ຽວກັບການສະເໜີເຂົ້າເປັນພາຄີສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ຂອງບັນດາປະເທດນອກພາກພື້ນ ທີ່ມີຄວາມສົນໃຈຮ່ວມມືກັບອາຊຽນ ແລະ ຍິນດີຕໍ່ການຈະມາລົງນາມເອກະສານເພື່ອເຂົ້າເປັນພາຄີຂອງສົນທິສັນຍາດັ່ງກ່າວ, ໂດຍລິດຕວານີ, ໂປໂລຍ, ລູມານີ ແລະ ຊູແອັດ, ເຊິ່ງກອງປະຊຸມໄດ້ຮັບຊາບບົດລາຍງານປະຈຳປີ 2026 ຂອງຄະນະກຳມາທິການລະຫວ່າງລັດຖະບານອາຊຽນວ່າດ້ວຍສິດທິມະນຸດ ແລະ ຮັບຮອງແຜນວຽກກິດຈະກຳບຸລິມະສິດຂອງຄະນະກຳມາທິການດັ່ງກ່າວ. ພ້ອມນີ້ໄດ້ຮັບຊາບຄວາມຄືບໜ້າຂອງການພົວພັນລະຫວ່າງອາຊຽນກັບຄູ່ຮ່ວມມືພາຍນອກຂອງອາຊຽນ, ໂດຍຜ່ານການຈັດຕັ້ງປະຕິບັດບັນດາແຜນວຽກງານການຮ່ວມມື ແລະ ສືບຕໍ່ຮັດແໜ້ນການຮ່ວມມືກັບພາຍນອກ ເພື່ອປະກອບສ່ວນໃຫ້ແກ່ການຈັດຕັ້ງປະຕິບັດວິໄສທັດປະຊາຄົມອາຊຽນ 2045. ພ້ອມທັງປຶກສາຫາລືບັນຫາທີ່ກ່ຽວຂ້ອງການຮັບຄູ່ຮ່ວມທາງການຂອງອາຊຽນ, ໃນນັ້ນໄດ້ຮັບຮອງເອົາເອກະສານເງື່ອນໄຂ ແລະ ຕົວຊີ້ບອກການເປັນຄູ່ເຈລະຈາອາຊຽນ, ເຊິ່ງຈະເປັນເອກະສານພື້ນຖານສຳລັບການປະເມີນການສະໝັກເປັນຄູ່ຮ່ວມທາງການອາຊຽນ. ແນໃສ່ຮັບປະກັນການພົວພັນຮ່ວມມືກັບອາຊຽນຂອງພາຍນອກ ຈະປະກອບສ່ວນຢ່າງແທ້ຈິງຕໍ່ອາຊຽນ. ເຊິ່ງກອງປະຊຸມໄດ້ເຫັນດີຮັບເອົາຕວກກີເປັນຄູ່ຮ່ວມເຈລະຈາອາຊຽນ ແລະ ເຫັນດີຮັບເອົາເຢຍລະມັນ ແລະ ກາຕາ ເປັນຄູ່ຮ່ວມຂະແໜງການອາຊຽນ. ເຊິ່ງ ສປປ ລາວ ໃນນາມປະເທດປະສານງານການພົວພັນຮ່ວມມືອາຊຽນ-ການາດາ ໄດ້ລາຍງານໃຫ້ກອງປະຊຸມຮັບຊາບຄວາມຄືບໜ້າການພົວພັນຮ່ວມມືອາຊຽນ-ການາດາ, ໂດຍສະເພາະການສ້າງແຜນປະຕິບັດງານອາຊຽນ-ການາດາສະບັບໃໝ່ 2026 ຫາ 2030. ພ້ອມນີ້ກອງປະຊຸມໄດ້ຮັບຮອງເອົາຖະແຫຼງການຮ່ວມຂອງກອງປະຊຸມລັດຖະມົນຕີຕ່າງປະເທດອາຊຽນຄັ້ງທີ 59, ຖະແຫຼງການລັດຖະມົນຕີຕ່າງປະເທດອາຊຽນ ກ່ຽວກັບສະພາບການທີ່ກຳລັງຜັນແປໃນຕາເວັນອອກກາງ ແລະ ບັນດາເອກະສານຜົນກອງປະຊຸມທີ່ກ່ຽວຂ້ອງຈຳນວນໜຶ່ງ. ດັ່ງນັ້ນແລ້ວ, ໃນຄັ້ງວັນທີ 22 ກໍລະກົດ 2026 ຢູ່ທີ່ນະຄອນຫຼວງວຽງຈັນ ຈຶ່ງໄດ້ຈັດເປັນກອງປະຊຸມເຜີຍແຜ່ວຽກງານການປັບຕົວໃຫ້ເຂົ້າກັບສະພາບການປ່ຽນແປງຂອງດິນຟ້າອາກາດໃນ ສປປ ລາວ ໂດຍການເຂົ້າຮ່ວມຂອງທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ມີທ່ານ ອາວີ ຊາກາ ຫົວໜ້າຫ້ອງການອົງການສະຫະປະຊາຊາດດ້ານເຄຫະສະຖານປະຈຳ ສປປ ລາວ, ທ່ານນາງ ດັກມາ ສະເວເບີ ຫົວໜ້າສະຖາບັນການເຕີບໂຕສີຂຽວສາກົນປະຈຳ ສປປ ລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານນາງ ຈັນທະຄອນ ບົວລະພັນ ກໍໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ກອງປະຊຸມໃນຄັ້ງນີ້ເປັນອີກເວທີໜຶ່ງທີ່ສຳຄັນ ແລະ ເປັນໂອກາດອັນດີໃຫ້ແກ່ພວກເຮົາທຸກພາກສ່ວນ ໄດ້ມາພົບປະແລກປ່ຽນ ແລະ ຮ່ວມກັນຫາແນວທາງໃນການດຳເນີນງານ ແລະ ຈັດຕັ້ງປະຕິບັດວຽກງານການປັບຕົວ ເພື່ອຮັບມືກັບສິ່ງທີ່ທ້າທາຍ ແລະ ຜົນກະທົບຈາກການປ່ຽນແປງດິນຟ້າອາກາດຂອງ ສປປ ລາວ. ເຊິ່ງ ສປປ ລາວ ເປັນໜຶ່ງໃນປະເທດພາກພື້ນອາຊີທີ່ມີຄວາມບອບບາງສູງຕໍ່ການປ່ຽນແປງດິນຟ້າອາກາດ. ພວກເຮົາກຳລັງປະເຊີນກັບການເພີ່ມຂຶ້ນຂອງອຸນຫະພູມ, ຝົນບໍ່ມາຕາມລະດູການ, ໄພແຫ້ງແລ້ງແກ່ຍາວ ແລະ ໄພນ້ຳຖ້ວມເກີດມີຄວາມຮຸນແຮງ ແລະ ຖີ່ຂຶ້ນ. ຜົນກະທົບເຫຼົ່ານີ້ໄດ້ສົ່ງຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງປະຊາຊົນ, ຄວາມໝັ້ນຄົງທາງດ້ານສະບຽງອາຫານ, ພື້ນຖານໂຄງລ່າງຂອງປະເທດ ແລະ ອື່ນໆ. ກອງປະຊຸມໃນຄັ້ງນີ້ໄດ້ຍົກໃຫ້ເຫັນເຖິງຂອບນະໂຍບາຍອັນສຳຄັນໃນວຽກງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຂອງ ສປປ ລາວ ຢ່າງເຊັ່ນ ແຜນງານແຫ່ງຊາດການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ, ແຜນງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຂອງຂະແໜງການ, ການລາຍງານຄວາມຄືບໜ້າໃນການສ້າງແຜນງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດໃນລະດັບທ້ອງຖິ່ນ ແລະ ບັນດາຄວາມພະຍາຍາມອື່ນໆທີ່ກ່ຽວຂ້ອງ. ນອກຈາກນີ້, ກອງປະຊຸມຜູ້ເຂົ້າຮ່ວມຍັງຈະໄດ້ຮຽນຮູ້ເຖິງບັນດານະໂຍບາຍທີ່ປະຕິບັດໄດ້ກັບການປ່ຽນແປງດິນຟ້າອາກາດທີ່ພົ້ນເດັ່ນ, ການຊອກຫາແນວທາງເພື່ອເສີມສ້າງການຮ່ວມມື ແລະ ກຳນົດວິທີການຜັນຂະຫຍາຍມາດຕະການການປັບຕົວໃຫ້ມີປະສິດທິຜົນ ເພື່ອໃຫ້ສາມາດລະດົມການລົງທຶນ ແລະ ການສະໜັບສະໜູນເຂົ້າໃນວຽກງານການສ້າງຄວາມທົນທານໃຫ້ຫຼາຍຂຶ້ນ. ພ້ອມດຽວກັນ, ໃນກອງປະຊຸມຈະໄດ້ມີການແລກປ່ຽນບົດຮຽນຈາກຕາງໜ້າບັນດາອົງການຈັດຕັ້ງຂັ້ນທ້ອງຖິ່ນ ເພື່ອສົ່ງເສີມການລົງທຶນໃນພື້ນທີ່ທີ່ມີຄວາມສ່ຽງ, ຄວາມບອບບາງຈາກການປ່ຽນແປງຂອງສະພາບດິນຟ້າອາກາດ ແລະ ປະຊາຊົນທີ່ໄດ້ຮັບຜົນກະທົບຈາກການປ່ຽນແປງຂອງສະພາບດິນຟ້າອາກາດນັ້ນເອງ. ກອງປະຊຸມໄດ້ຈັດຂຶ້ນໃນວັນທີ 21 ກໍລະກົດ 2026 ທີ່ພະແນກກະສິກຳ ແລະ ສິ່ງແວດລ້ອມ ນະຄອນຫຼວງວຽງຈັນ, ໂດຍການເຜີຍແຜ່ເອກະສານຂອງສະຫາຍນາງ ວິໄລວອນ ຈັນທະລາຕີ, ກຳມະການປະຈຳພັກ, ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ເຊິ່ງທ່ານໄດ້ເຜີຍແຜ່ ແລະ ເຊື່ອມຊຶມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ໃນນັ້ນໄດ້ຍົກໃຫ້ເຫັນເຖິງຄວາມໝາຍສຳຄັນຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ເຊິ່ງໄດ້ດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາຂອງອົງຄະນະພັກ, ສ້າງສະຕິເຄົາລົບປະຕິບັດກົດໝາຍທົ່ວສັງຄົມ, ເພີ່ມທະວີຄວາມສາມັກຄີປອງດອງ, ຮ່ວມພັດທະນານະຄອນຫຼວງວຽງຈັນ, ສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ກາຍເປັນນະຄອນທີ່ໜ້າຢູ່, ຍືນຍົງ ແລະ ທັນສະໄໝ. ກອງປະຊຸມຄັ້ງນີ້ເປັນຂີດໝາຍປະຫວັດສາດແຫ່ງການນຳພາຂອງອົງຄະນະພັກນະຄອນຫຼວງວຽງຈັນ ທີ່ໄດ້ນຳພາປະຊາຊົນບັນດາເຜົ່າກ້າວຂຶ້ນຕາມເສັ້ນທາງຂອງພັກຢ່າງສະຫວ່າງໄສວ, ໄດ້ພ້ອມກັນທົບທວນຕີລາຄາຄືນຜົນງານ ແລະ ໄຊຊະນະ, ຂໍອະໄພ, ແລະ ໄຊຊະນະທີ່ຍາດມາໄດ້, ຈຸດອ່ອນ, ຂໍ້ຄົງຄ້າງ ແລະ ສະຫຼຸບຖອດຖອນບົດຮຽນໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ 5 ປີຜ່ານມາ, ພ້ອມທັງກຳນົດທິດທາງ, ຄາດໝາຍຍຸດທະສາດແຕ່ລະດ້ານ ເພື່ອເປັນການເສີມສ້າງໃນການປົກປັກຮັກສາ ແລະ ພັດທະນານະຄອນຫຼວງວຽງຈັນແຕ່ນີ້ຮອດປີ 2030. ແມ່ນກອງປະຊຸມທີ່ມີຄວາມເປັນເອກະພາບສູງພາຍໃນພັກ, ແມ່ນກອງປະຊຸມແຫ່ງການສືບຕໍ່ ແລະ ເສີມຂະຫຍາຍ, ສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານ ຕາມທິດນຳຂອງພັກໃຫ້ປາກົດຜົນເປັນຈິງ ແລະ ມີປະສິດທິພາບ, ປະສິດທິຜົນສູງ. ແມ່ນກອງປະຊຸມແຫ່ງການເສີມຂະຫຍາຍມານະຈິດປະຕິວັດຂອງຄະນະພັກທຸກຂັ້ນ ທີ່ເຕັມໄປດ້ວຍຄວາມຮັບຜິດຊອບທາງດ້ານການເມືອງສູງຂອງຄະນະພັກທຸກຂັ້ນໃນການຄົ້ນຄວ້າປະກອບຄຳຄິດຄຳເຫັນ ແລະ ຮັບຮອງເອົາເນື້ອໃນສຳຄັນຕ່າງໆຂອງອົງຄະນະພັກນະຄອນຫຼວງວຽງຈັນ, ສະແດງເຖິງຄວາມຮັບຜິດຊອບສູງຕໍ່ຊະຕາກຳ ແລະ ອະນາຄົດຂອງຊາວນະຄອນຫຼວງວຽງຈັນ. ການເຜີຍແຜ່ຄັ້ງນີ້ເຂົ້າຮ່ວມຮັບຟັງມີສະຫາຍ ແສງອາລຸນ ສຸລິຍະວົງ ເລຂາຄະນະພັກຮາກຖານ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ພ້ອມດ້ວຍຄະນະພັກຮາກຖານ, ສະມາຊິກພັກ ແລະ ພະນັກງານເຂົ້າຮ່ວມ. ນະຄອນຫຼວງວຽງຈັນ. ສຳລັບພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 21 ກໍລະກົດ 2026 ນີ້ ຢູ່ທີ່ສຳນັກງານປົກຄອງນະຄອນຫຼວງວຽງຈັນ, ໂດຍການເຜີຍແຜ່ຂອງທ່ານສະຫາຍ ຄຳສະຫວັນ ໂຄດໄຊ ກຳມະການພັກ, ຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ມີພະນັກງານລັດຖະກອນພາຍໃນສຳນັກງານປົກຄອງນະຄອນຫຼວງວຽງຈັນເຂົ້າຮ່ວມກັນຢ່າງພ້ອມພຽງ. ສຳລັບກອງປະຊຸມໃຫຍ່ຄັ້ງທີ 7 ຂອງພັກ ໄດ້ທົບທວນຄືນຜົນການຂອງການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ໂດຍກຳນົດແນວທາງ, ແຜນນະໂຍບາຍຂອງພັກ ແລະ ຂອງປະເທດໃນ 5 ປີຕໍ່ໜ້າ, ຍຸດທະສາດພັດທະນາ 10 ປີ, ກຳນົດວິໄສທັດຈົນເຖິງປີ 2055 ເພື່ອສືບຕໍ່ການຜັນຂະຫຍາຍແນວທາງການປ່ຽນແປງໃໝ່ຂອງພັກສູ່ລວງເລິກ, ສ້າງ ແລະ ຍົກລະດັບບັນດາປັດໄຈການບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໄດ້ທົບທວນຕີລາຄາຄືນເຖິງຜົນງານ ແລະ ໄຊຊະນະທີ່ຍາດມາໄດ້, ຈຸດອ່ອນ, ຂໍ້ຄົງຄ້າງ ແລະ ສະຫຼຸບຖອດຖອນບົດຮຽນໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ 5 ປີທີ່ຜ່ານມາ ແລະ ພ້ອມກັນກຳນົດທິດທາງຄາດໝາຍໃນແຕ່ລະດ້ານ ເພື່ອເປັນການເສີມສ້າງ, ປົກປັກຮັກສາ ແລະ ພັດທະນານະຄອນຫຼວງວຽງຈັນ ນັບຕັ້ງແຕ່ນີ້ຈົນເຖິງປີ 2030. ທັງສອງກອງປະຊຸມໃຫຍ່ຍັງໄດ້ຢືນຢັນ ແລະ ໜັກແໜ້ນວ່າ ແມ່ນກອງປະຊຸມໃຫຍ່ທີ່ມີຄວາມສາມັກຄີເປັນເອກະພາບສູງຢູ່ພາຍໃນພັກ, ແມ່ນກອງປະຊຸມໃຫຍ່ແຫ່ງການສືບຕໍ່ຍູ້ແຮງພາລະກິດປ່ຽນແປງໃໝ່ເຂົ້າສູ່ລວງເລິກ ແລະ ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ, ຮອບດ້ານ. ແມ່ນກອງປະຊຸມໃຫຍ່ແຫ່ງການເສີມຂະຫຍາຍມານະຈິດປະຕິວັດຂອງທົ່ວພັກ. ແມ່ນກອງປະຊຸມໃຫຍ່ທີ່ເຕັມປ່ຽມດ້ວຍຄວາມຮັບຜິດຊອບການເມືອງອັນສູງສົ່ງຂອງພັກ ໃນການຕົກລົງບັນຫາທີ່ສຳຄັນ ແລະ ເປັນພື້ນຖານຂອງພັກ, ຂອງການປະຕິວັດ ແລະ ຊະຕາກຳຂອງປະເທດຊາດ. ແມ່ນກອງປະຊຸມໃຫຍ່ແຫ່ງຄວາມເຊື່ອໝັ້ນຕໍ່ການນຳພາຂອງພັກ ກໍຄືຂອງອົງຄະນະພັກນະຄອນຫຼວງວຽງຈັນ ໃນການສືບຕໍ່ກ້າວຂຶ້ນຂອງປະເທດຊາດ. ທົ່ວພັກ, ທົ່ວປວງຊົນລາວ ແລະ ຊາວນະຄອນຫຼວງວຽງຈັນ ຕ່າງກໍຊື່ນຊົມຍິນດີດ້ວຍບັນຍາກາດອັນຟົດຟື້ນຕໍ່ຜົນສຳເລັດຂອງປະຊຸມໃຫຍ່ດັ່ງກ່າວນີ້. ຫຼັງຈາກນັ້ນ, ທ່ານສະຫາຍ ສະເດັດດາ ສີອຳພອນ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ກໍໄດ້ຂຶ້ນເຜີຍແຜ່ເອກະສານການຈັດຕັ້ງປະຕິບັດຜັນຂະຫຍາຍແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ທີ່ຕິດພັນກັບແຜນພັດທະນາເສດຖະກິດສັງຄົມຂອງນະຄອນຫຼວງວຽງຈັນ, ໂດຍຍົກໃຫ້ເຫັນເຖິງບາງເນື້ອໃນທີ່ສຳຄັນຂອງການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ເພື່ອສ້າງເສດຖະກິດໃຫ້ມີຄວາມເຂັ້ມແຂງ, ການປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນເປັນກ້າວໆ ແລະ ນີ້ກໍຖືໄດ້ວ່າເປັນການເຊື່ອມຊຶມມະຕິຂອງພັກໃຫ້ແກ່ພະນັກງານສຳນັກງານ ຈີນ. ໃນວັນທີ 8 ກໍລະກົດ 2026 ຜ່ານມາ, ເຈົ້າໜ້າທີ່ກົມຕຳຫຼວດສືບສວນສອບສວນ, ກົມໃຫຍ່ຕຳຫຼວດໄດ້ຮັບການລາຍງານຈາກພົນລະເມືອງດີວ່າ ໄດ້ມີກຸ່ມແກ້ງສໍ້ໂກງທາງອອນລາຍ ແລະ ການສື່ສານ ຫຼື ສະແກມເມີ ຢູ່ເຮືອນວິນລາໃຫ້ເຊົ່າ ຢູ່ທີ່ບ້ານຮ່ອງແກ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງເຈົ້າໜ້າທີ່ສາມາດກັກຕົວເປົ້າໝາຍຜູ້ຖືກຫາໄດ້ຫ້າຄົນ, ໃນນີ້ມີສັນຊາດຈີນສີ່ຄົນ, ສັນຊາດລາວໜຶ່ງຄົນ, ພ້ອມເຄື່ອງກາງຄະດີມີຄອມພິວເຕີຕັ້ງໂຕະສີ່ຊຸດ, ໜ້າຈໍຄອມພິວເຕີຕັ້ງໂຕະແປດໜ່ວຍ, ຄອມພິວເຕີໂນ້ດບຸກໜຶ່ງໜ່ວຍ ແລະ ເຄື່ອງອຸປະກອນອື່ນໆອີກຈຳນວນໜຶ່ງ, ເຊິ່ງປັດຈຸບັນເຈົ້າໜ້າທີ່ກົມຕຳຫຼວດສືບສວນສອບສວນ ກຳລັງດຳເນີນການສືບສວນສອບສວນເພື່ອຂະຫຍາຍຜົນຄະດີໃຫ້ມີຄວາມກະຈ່າງແຈ້ງຄົບຖ້ວນຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ເຈົ້າ ທ່ານຜູ້ຊົມ, ທັງນີ້ທັງນັ້ນກໍຕ້ອງຂໍຊົມເຊີຍມາຍັງພົນລະເມືອງດີທີ່ໄດ້ໃຫ້ຂໍ້ມູນຂ່າວສານຂອງກຸ່ມແກ້ງສະແກມເມີ ແລະ ກໍຕ້ອງຂໍຊົມເຊີຍມາຍັງເຈົ້າໜ້າທີ່ກົມຕຳຫຼວດສືບສວນສອບສວນທີ່ສາມາດຈັບກຸ່ມແກ້ງສະແກມເມີໄດ້ເຖິງຫ້າຄົນນັ້ນເອງ, ທ່ານຜູ້ຊົມ. ເຈົ້າ, ໃນຕອນນີ້ທ່ານຜູ້ຊົມຈະນຳພາທຸກທ່ານຕິດຕາມເບິ່ງເປັນກອງປະຊຸມ, ເຊິ່ງໃນນີ້ຈະເປັນກອງປະຊຸມເປີດກວ້າງວຽກງານນຳພາຂອງຄະນະພັກ ແລະ ສະຫຼຸບການຈັດຕັ້ງປະຕິບັດວຽກງານຮອບດ້ານໃນໄລຍະ 6 ເດືອນຕົ້ນປີ ຂອງກອງບັນຊາການທະຫານນະຄອນຫຼວງວຽງຈັນ, ພ້ອມທັງໄດ້ມີການມອບໃບຍ້ອງຍໍໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນອີກດ້ວຍ. ວຽກງານດັ່ງກ່າວຈັດເປັນກອງປະຊຸມ, ເຊິ່ງໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 21 ກໍລະກົດ 2026 ນີ້, ໂດຍການເປັນປະທານຂອງທ່ານສະຫາຍ ພົນຈັດຕະວາ ໂສພາວັນ ທຳມະເທວາ, ຫົວໜ້າຫ້ອງການເມືອງ ກອງບັນຊາການທະຫານນະຄອນຫຼວງວຽງຈັນ. ສຳລັບການຈັດຕັ້ງປະຕິບັດວຽກງານໃນໄລຍະ 6 ເດືອນຜ່ານມາ, ແມ່ນມີຜົນງານອັນພົ້ນເດັ່ນຫຼາຍດ້ານ, ເປັນຕົ້ນແມ່ນຄະນະພັກ, ຄະນະບັນຊາທຸກຂັ້ນ ແມ່ນໄດ້ເອົາໃຈໃສ່ຊີ້ນຳນຳພາພະນັກງານ, ນັກຮົບຂອງຕົນ ເຮັດໜ້າທີ່ວຽກງານຕາມພາລະບົດບາດຂອງກົມກອງ, ໂດຍປິ່ນອ້ອມສີ່ໜ້າທີ່ໃຫຍ່, 26 ແຜນງານທີ່ຂັ້ນເທິງວາງອອກຢ່າງເຂັ້ມງວດ. ໃນນັ້ນໄດ້ຖືເອົາວຽກງານການສຶກສາອົບຮົມການເມືອງແນວຄິດເປັນກົກ, ໂດຍສ້າງໃຫ້ພະນັກງານນັກຮົບມີຄວາມອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກ, ຈັດຕັ້ງກຳລັງລົງກໍ່ສ້າງຮາກຖານການເມືອງແບບມູນເຊື້ອ, ໂດຍປະສານສົມທົບແໜ້ນກັບອົງການປົກຄອງທ້ອງຖິ່ນ ແລະ ກຳລັງທຸກພາກສ່ວນທີ່ກ່ຽວຂ້ອງ, ເຮັດໜ້າທີ່ຕິດຕາມສະພາບປາກົດການຫຍໍ້ທໍ້ທີ່ຈະເກີດຂຶ້ນ ແລະ ແກ້ໄຂໃຫ້ທັນເວລາ, ຮັບປະກັນຄວາມສະຫງົບໂດຍພື້ນຖານ. ເອົາໃຈໃສ່ໃນການຈັດຕັ້ງປະຕິບັດລະບົບປະຈຳການຕະຫຼອດ 24 ຊົ່ວໂມງ, ປຸກລະດົມໃຫ້ພະນັກງານນັກຮົບເຂົ້າຮ່ວມວຽກງານອົບຮົມຫັດແອບ, ເພື່ອເປັນການປັບປຸງລະບຽບແຜນການ, ຝຶກຝົນຫຼໍ່ຫຼອມກຳລັງແຮງກາຍ, ເຮັດໃຫ້ນາຍ ແລະ ພົນທະຫານຢູ່ໃນທົ່ວກົມກອງມີຄວາມໜັກແໜ້ນ ແລະ ເຂັ້ມແຂງ, ມີຄວາມຊຳນິຊຳນານຄ່ອງແຄ້ວ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໄດ້ຈັດຕັ້ງກຳລັງລົງເຄື່ອນໄຫວລາດຕະເວນ, ກວດກາ ແລະ ຄຸ້ມຄອງເຂດຮັບຜິດຊອບຢ່າງເຂັ້ມງວດ, ສາມາດສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆໄດ້ທັນການ, ຮັບປະກັນໃຫ້ນະຄອນຫຼວງວຽງຈັນມີຄວາມສະຫງົບປອດໄພແບບ 100 ສ່ວນຮ້ອຍ. ການປັບປຸງກໍ່ສ້າງກຳລັງແມ່ນໄດ້ເອົາໃຈໃສ່ປັບປຸງກຳລັງຫຼວງ, ກຳລັງທ້ອງຖິ່ນ ແລະ ກຳລັງກອງຫຼອນ, ກຳລັງປ້ອງກັນຄວາມສະຫງົບຮາກຖານໃຫ້ມີຄວາມເຕີບໃຫຍ່ເຂັ້ມແຂງ ແລະ ມີລະບຽບແບບແຜນທີ່ທັນສະໄໝ. ດັ່ງນັ້ນແລ້ວ, ໃນພິທີດັ່ງກ່າວກໍຍັງໄດ້ຈັດເປັນການມອບໃບຍ້ອງຍໍໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນໃນການປ້ອງກັນກອງປະຊຸມອາຊຽນຄັ້ງທີ 44 ແລະ 45. ພ້ອມດຽວກັນນັ້ນກໍໄດ້ປະດັບຫຼຽນໄຊ, ຫຼຽນກາ ແລະ ມອບໃບຍ້ອງຍໍໃຫ້ແກ່ອະນຸກຳມະການປ້ອງກັນປະເທດ ໃນນັ້ນກະກຽມ ແລະ ດຳເນີນການເປັນປະທານກອງປະຊຸມອາຊຽນຂອງທາງ ສປປ ລາວ ໃນປີ 2024. ພ້ອມດຽວກັນນັ້ນກໍໄດ້ມອບເປັນໃບຍ້ອງຍໍໃຫ້ແກ່ບຸກຄົນທີ່ມີຜົນງານດີເດັ່ນ ປະກອບສ່ວນເຂົ້າໃນການປະຕິບັດໜ້າທີ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໃນໄລຍະ 5 ປີ ກໍຄື ປະດັບຫຼຽນໄຊແຮງງານຊັ້ນໜຶ່ງ ຈຳນວນສາມສະຫາຍ, ຫຼຽນໄຊແຮງງານຊັ້ນສອງ ຈຳນວນສີ່ສະຫາຍ, ຫຼຽນໄຊແຮງງານຊັ້ນສາມ ຈຳນວນ 182 ສະຫາຍ, ຫຼຽນກາແຮງງານຈຳນວນ 380 ສະຫາຍ ແລະ ໃບຍ້ອງຍໍຂັ້ນລັດຖະບານຈຳນວນ 778 ສະຫາຍດ້ວຍກັນ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານ